ເດີ ມາກິນປີ້ງຫອຍນາງລົມນຳກັນທ່ານຜູ້ຊົມ ເມນູຍອດຮິດເນາະ ແຂວງກວາງຊີ ໄປທາງໃດກໍບໍ່ມົ້ມ ອັນນີ້ນະ ແບບມັນແຊບຫຼາຍ ຢູ່ໃສເຂົາເຈົ້າກໍກິນ ບໍ່ກິນບໍ່ໄດ້ ພາດບໍ່ໄດ້ ກິນລະງາມເດ້ ເພິ່ນວ່າຫອຍນີ້ນະ ກິນລະງາມນະ ຫອຍນາງລົມ ແລ້ວກໍມີຫອຍອັນນີ້ ຜັດຫອຍອັນນີ້ໃສ່ໜໍ່ໄມ້ສົ້ມ ສ່ວນຫຼາຍເຂົາເຈົ້າຈະກິນຫອຍອັນນີ້ແຫຼະ ຢູ່ຈີນ ສ່ວນຫຼາຍ ມາເດີ ມາເດີ ມາທ່ຽວຫ້ວຍຫາຍ ຢ່າລືມມາກິນເດີ ຮ້ານນີ້ລະແມ່ນຄົນຫຼາຍ ລູກຄ້າເຕັມຮ້ານ ເຊັກອິນ ເຊັກອິນນະຈ໊ະ ຂ້ອຍກໍບໍ່ຈື່ວ່າຊື່ມັນຮ້ານຫຍັງພີ່ນ້ອງ ຮູ້ແຕ່ວ່າມັນແຊບ ມາເລາະເອົາເດີ ຫອຍແຄງ ມາເດີ ນີ້ພີ່ນ້ອງ ຫອຍແຄງໂຕບັກໃຫຍ່ໆ ແຊບໆ ນີ້ນະ ນີ້ນະ ອຸ້ຍ ເລິດເດີ ເລິດ ເລິດ ມາ ມາເດີທ່ານຜູ້ຊົມ ມາກິນປີ້ງຫອຍນາງລົມນຳກັນ ຮ້ານນີ້ຮ້ານແຊບ ຮ້ານດັງຢູ່ເປີຍຫາຍ ມາທະເລຕ້ອງກິນອາຫານທະເລ ແຊບໆໆໆ ຫາວຈື່ ຫາວຈື່ ນົວ ນົວ ນົວ. ຕອນນີ້ກຳລັງຈະກິນກັ້ງພີ່ນ້ອງ. 广西北海市银海区的桥港风 ລໍອັນນັ້ນຕະຫຼາດກາງຄືນ ແລ້ວກໍມາຊອກກິນ.